ວັນທີ 13 ມິຖຸນາ 2025 ຜ່ານມານີ້, ກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດພິທີມອບເງິນນະໂຍບາຍອຸດໜູນບຳນານ ໃຫ້ແກ່ພະນັກງານອາວຸໂສທີ່ໄດ້ຮັບການປະຕິບັດນະໂຍບາຍພັກການຮັບເບ້ຍບຳນານ ໂດຍພາຍໃຕ້ການເປັນປະທານຂອງສະຫາຍ ພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ, ມີຄະນະພັກກອງບັນຊາການ, ຄະນະຫ້ອງ, ພະແນກການກ່ຽວຂ້ອງ ແລະ ພະນັກງານທີ່ຮັບເບ້ຍບຳນານເຂົ້າຮ່ວມ. ສະຫາຍພັນໂທ ສົມຈັນ ພົມມະລາ ຫົວໜ້າພະແນກພະນັກງານ ຫ້ອງການເມືອງທະຫານແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານພັກການຮັບເບ້ຍບຳນານ ໂດຍອີງຕາມກົດໝາຍວ່າດ້ວຍປະກັນສັງຄົມ ສະບັບປັບປຸງ ເລກທີ 54/ສພຊ ແລະ ກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ເລກທີ 43/ສພຊ ໝວດທີ 1 ມາດຕາ 33 ແລະ 34. ກະຊວງປ້ອງກັນປະເທດຕົກລົງໃຫ້ພະນັກງານອາວຸໂສຢູ່ກອງບັນຊາການທະຫານແຂວງບໍລິຄຳໄຊ ຈຳນວນເກົ້າສະຫາຍ ພັກການຮັບເບ້ຍບຳນານ ພ້ອມທັງມອບເງິນອຸດໜູນບຳນານໃຫ້ແກ່ພະນັກງານທີ່ໄດ້ພັກຜ່ອນຮັບເບ້ຍບຳນານຢ່າງສົມກຽດ, ໂດຍແມ່ນສະຫາຍ ພັນເອກ ຈັນນີ ສີສຸກ ເຊິ່ງເປັນຜູ້ກ່າວມອບ. ໂອກາດນີ້ ສະຫາຍປະທານກໍໄດ້ໂອ້ລົມ. ກ່ອນອື່ນ ສະຫາຍຍັງໄດ້ຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ບັນດາສະຫາຍທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເວົ້າລວມເວົ້າສະເພາະ ກໍໄດ້ປະກອບສ່ວນຢ່າງຕັ້ງໜ້າໃນການສ້າງສາບັນດາກົມກອງທົ່ວທະຫານແຂວງບໍລິຄຳໄຊ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງເປັນກ້າວໆມາ. ພ້ອມທັງຮຽກຮ້ອງໃຫ້ພະນັກງານອາວຸໂສທີ່ພັກການຮັບເບ້ຍບຳນານໃນຄັ້ງນີ້ ຈົ່ງສືບຕໍ່ປະກອບສ່ວນວຽກງານຢູ່ທ້ອງຖິ່ນທີ່ຕົນໄດ້ດຳລົງຊີວິດຢູ່ ແລະ ສຶກສາອົບຮົມການເມືອງແນວຄິດໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ, ຊາວໜຸ່ມ, ເຍົາວະຊົນ ໃຫ້ຮັບຮູ້ ແລະ ເຊື່ອມຊຶມຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະໃໝ່ຂອງພັກເຮົາ.